ດນີ້ມາໂຜ່ຮອດຢູ່ເຊໂນແລ້ວເນາະ. ພໍດີວ່າຂຶ້ນໄປເຮືອນຊານນ້ອງນ້ອຍ ເພິ່ນກໍກັບລົງມາແລ້ວເນາະ ມາແຕ່ເວັນແດ່ ເພາະວ່າວຽກທີ່ນີ້ເນາະ ຟ້າວໄປຟ້າວມາ ພີ່ນ້ອງເອີຍເນາະ. ເອົ້າ ໂດຍ ທັກທາຍສະບາຍດີເດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນເນາະ ບ່ອນວ່າຢູ່ພາຍໃນ ແລະກໍຢູ່ທາງຕ່າງປະເທດ ພີ່ນ້ອງເອີຍ. ສຽງດັງແດ່ພີ່ນ້ອງເນາະ ກໍພົບພໍ້ກັນກັບນ້ອງພັດໄຊອີກຄືເກົ່າເນາະ. ພໍດີວ່າຕອນນີ້ກໍມາໂຜ່ຢູ່ຮ້ານເອື້ອຍບອບບີ້ເນາະ. ພໍດີວ່າທາງນ້ອງພັດໄຊກາຍມາທາງນີ້ ຕັ້ງໃຈມາຊື້ອັນນີ້ນະພີ່ນ້ອງເນາະ ຊື້ອັນນັ້ນ ຜ້າປູ ຜ້າປູບ່ອນ ແລກນີ້ກໍໄດ້ ແລກບໍ່? ແລກ ໄດ້ບໍ່? ເອົາເລີຍ ເສື້ອ ແລ້ວກໍ ໄດ້ຫຍັງແດ່? ໄດ້ຈັກຢ່າງ? ໄດ້ເສື້ອ ໄດ້ຕູ້ເຢັນ ໄດ້ພັດລົມ ໄດ້ຜ້າຫົ່ມ. ຢາກໄດ້ຕົວໃດໄດ້ເບິດບໍ່? ຖ້າຢາກໄດ້ຕົວໃດໄດ້ເບິດເລີຍ ແລກເລີຍ. ຕູ້ເຢັນໜ່ວຍໃຫຍ່ບໍ່ໄດ້ ຕູ້ເຢັນ. ໂອ້ ຄັກເດ້. ເດີ ເຂົາແກ້ ໂຫຼດແອັບນະເດ້ມາໄວ້. ຮະ? ຈະໂຫຼດແອັບນະມາໄວ້ຂອງເຈົ້າ. ຂອງຂວັນໄດ້ເວີຍພີ່ນ້ອງ. ຢາກໄດ້ບໍ່? ຕົວນີ້ມັນ ຕົວນີ້ເນາະ ມັນຍັງບິນບໍ່ໄດ້ໄກ ເພິ່ນຝາກອັນນັ້ນມາ ເຮົາກໍຝາກມາວານນີ້. ມີກ້ອນໄຟອີກເນາະ. ອັນນັ້ນນະ ມີສອງໃບພັດບໍ່ນີ້? ສີ່ ຫຼັກສັນຍານ. ໂດຍ ເພິ່ນກຳລັງຝາກຫຼັກສັນຍານມາໃຫ້ ເພາະວ່າເພິ່ນລືມ ມັນບິນບໍ່ໄດ້ໄກປານໃດ. ຕົວນີ້ຍັງບໍ່ເຄີຍຫຼິ້ນ ຕົວນີ້ເຄີຍຫຼິ້ນເນາະ DJI. ກຳລັງວ່າຊິພາກັນໄປອັນບິນໂດຣນຫຼິ້ນແດ່ພີ່ນ້ອງເອີຍເນາະ. ນີ້ເພິ່ນວ່າຢາກຫຼິ້ນໂດຣນ ກໍເລີຍວ່າພາກັນຊ້ອມຫັ້ນແຫຼະ ກໍຍັງບໍ່ໄດ້ເກັ່ງປານໃດພີ່ນ້ອງເນາະ. ກໍດົນໆຫຼິ້ນເທື່ອ ນ້ອງພັດໄຊກໍບໍ່ໄດ້ຄ່ອຍມີເວລາດອກ. ຮະ? ມີຫຼາຍອັນແທ້. ຫຼາຍອັນກະ ແບ່ງໃຫ້ຂ້ອຍແດ່ແມ່ອັນໜຶ່ງເນາະ. ຫຼາຍອັນກໍບໍ່ແມ່ນຂອງຂ້ອຍ. ຮະ? ມີແຕ່ສອງອັນ ຄົນດຽວໃຊ້ຫຍັງມາສອງອັນ. ໄປ ຂ້ອຍວ່າໂຕນີ້ ໂຕໃດຄັກກ່ອນກັນ? ຈັ່ງວ່າ ຄະແນນວ່າໂຕນີ້ມັນບິນໄດ້ໄກ ກັບໂຕນີ້ແຫຼະຄັກ. ໂຕນັ້ນ ແຕ່ວ່າຄັນມັນມີເຊັນເຊີເນາະ. ຄືຕອນນີ້ນີ້ມັນບໍ່ມີ ແຕ່ວ່າຕອນນີ້ນີ້ມັນ ໂຕນີ້ນີ້ມັນບິນບໍ່ໄດ້ໄກ. ໂດຍ ບັນຫາໂຕນີ້ນີ້ ບິນໄດ້ໃກ້ກວ່າໂຕນ້ອຍອີກ ເອົາໄປເອົາມາ ກໍເລີຍວ່າ ໂຕນີ້ນີ້ຊິມີອັນນັ້ນໄດ໋ນີ້. ມີເຊີໄພບໍ່? ມີເຊີໄພ ຊິມີຜູ້ໂຊກດີ. ບໍ່ແມ່ນຂອງຂ້ອຍເບິດສອງໄດ໋. ຮະ? ຊິມີອັນ ອັນນີ້ກໍບໍ່ແມ່ນຂອງເຈົ້າບໍ່? ໂຕນີ້ນີ້ຂອງຂ້ອຍ ໂຕນີ້ ຂອງເຈົ້າ. ໂດຍ ໂຕນີ້ເດ້? ແຕ່ວ່າໂຕນີ້ນີ້ທາງຜູ້ໃຫຍ່ເພິ່ນວ່າ ມີເຊີໄພບໍ່? ແມ່ນ ມີ ຊິເອົາໄປໃຫ້ອີກຄົນໜຶ່ງ. ເອີຍ ແລ້ວກໍຈັກຊິເປັນໃຜ ຄົນໃນທີມງານນີ້ແຫຼະເນາະ. ເປັນຂ້ອຍໄດ້ບໍ່? ເອົາແຕ່ວ່າຄົນໃນທີມງານ ເປັນຂ້ອຍໄດ້ບໍ່? ກໍຍັງບໍ່ຮູ້ວ່າຊິເປັນຜູ້ໃດພີ່ນ້ອງເນາະ. ໂດຍ ຢາກໄດ້ບໍ່ເຈົ້າກະ? ໂອ້ ຄວາມຝັນເລີຍ. ຄວາມຝັນເລີຍ. ແບບຂ້ອຍມັກໄປຫຼິ້ນນະ ໄປຫຼິ້ນແບບແຖວພູແຖວຫຍັງນະ. ໃຊ້ໂດຣນນີ້ບິນໄປຄັກເລີຍ. ໂດຍ ຖ້າກຳລັງຄອນເງິນຢູ່ ຢາກໄດ້ຢູ່. ເກັບເງິນບໍ່? ແມ່ນ. ເອີ ຄັນເກັບໄດ້ແລ້ວກໍໃຫ້ທາງນັ້ນເດ້ ຜູ້ນັ້ນໃຫ້ເພິ່ນສັ່ງໃຫ້. ໄດ້ແລ້ວ. ຮະ? ຫາກໍໄດ້ 500 ບາດຕອນນີ້. ເອີ ໄດ້ ໃຫ້ເພິ່ນສັ່ງມາໃຫ້ ເອົາແລ້ວ. ໂອ້ ນີ້ແມ່ນ 2-3 ໝື່ນພຸ້ນອະ. ຈັ່ງວ່າ ແພງເດ້ໂຕນີ້ນະ ໂຕນີ້ບໍ່ແມ່ນ 30,000 ກວ່າບາດໂວ້ຍນະ. ເພິ່ນວ່າ 20,000 ປາຍ. 20,000 ປາຍບໍ່? ແມ່ນ. ເຫັນເຂົາເຈົ້າຂາຍໃນລາວຫັ້ນນະ ເຫັນເຂົາເຈົ້າຣີວິວ. ໂຕນີ້ປະມານໝື່ນກວ່າບາດນີ້. ແມ່ນ. ໂຕນີ້ 30,000 ປາຍ. ກໍແລ້ວແຕ່ ມັນແລ້ວ ມັນມີຫຼາຍ ອອບຊັນມັນ ແຕ່ວ່າໂຕນີ້ແຫຼະສຸດ ໂຕນີ້. ກໍຍັງບໍ່ສຸດປານໃດດອກ. ອໍ ສຳລັບເຮົາຫັ້ນນະ ສ່ຳນີ້ ໂອ້. ໂດຍ ດຽວເຈົ້າອາດຈະໄປຫຼິ້ນ ເຈົ້າອາດຈະໄປ ຊື້ເອງນີ້ກໍພໍແຮງຢູ່ແລ້ວ. ມີເງິນຊື້ດອກ ຄັນຊື້ເອງ. ແມ່ນ ຄືຊິບໍ່ໄດ້ເນາະ. ມີບຸນວາສະໜາກໍຍ້ອນວ່າເພິ່ນຝາກມາໃຫ້ຫຼິ້ນ ຄັນຊື້ເອງກໍບໍ່ມີເງິນຄືກັນ. ບອບບີ້ກໍໄດ້ຫຼິ້ນແລ້ວ ພໍ່ແມ່ພີ່ນ້ອງ ໄດ້ຫຼິ້ນນຳພັດໄຊແຫຼະ ຕິດໃຈເລີຍ. ສ່ວນພັດໄຊແລກເອົາຢູ່ ດຽວເອື້ອຍບໍ່ຢູ່ ມື້ນີ້ເອົາໄປເບິດເລີຍ. ເອີ ລອງເບິ່ງ ຈັກຊິເປັນຂອງໃຜ ຍັງວ່າຢູ່ ໂຕນ້ອຍນີ້ ຖ້າລຸ້ນເບິ່ງພີ່ນ້ອງເນາະ. ໂດຍ ແຕ່ວ່າມີຜູ້ໂຊກດີ. ແຕ່ວ່າຍັງບໍ່ບອກຕອນນີ້ວ່າເປັນໃຜ. ມື້ໃດມອບນີ້? ຟັງເບິ່ງແລ້ວງານນີ້ແຫຼະ. ເປັນແນວໃດ? ເປັນແນວໃດງານເບວ? ມາບໍ່ຄົບເດ້. ງານເບວເປັນແນວໃດ? ກໍມື້ອື່ນຕັ້ງ. ມື້ອື່ນຕັ້ງບໍ່? ໂດຍ. ມື້ໃສ່ບາດ. ໂອ້ ມື້ອື່ນຕັ້ງ ມື້ໃສ່ບາດ. ແມ່ນ. ເຈົ້າບໍ່ໄດ້ໄປຜູ້ບໍ່ຊະ? ມື້ນີ້ຮະ? ກໍວ່າຊິໄປຢູ່ ສາວເບວເພິ່ນມາຊື້ເຄື່ອງບໍ່ກິນ ເຄື່ອງສົ່ງບໍ່. ກໍມັນບໍ່ຄ່ອຍວຽກ. ງານບຸນແຈກເຂົ້າເນາະ ບ້ານເຮົາເອີ້ນແມ່ນບໍ່? ໂດຍ. ງານບຸນແຈກເຂົ້າ. ເພິ່ນຝາກອັນນັ້ນມາໃຫ້ ມັນຍັງບໍ່ຮອດຊ້ຳ. ຝາກຫຍັງນະ? ຫຼັກສັນຍານ ໃຫ້ມັນບິນໄດ້ໄກຂຶ້ນນະ. ເພາະວ່າມື້ອື່ນມື້ຮືກໍບໍ່ຈັກ ວັນຈັນກໍບໍ່ຈັກ. ເນາະ ຖ້າໄປຊະ ໄປເບິ່ງ. ເຈົ້າວ່າຢາກໄດ້ຫຍັງເກາະ? ຢາກໄດ້ອັນນັ້ນນະ ຜ້າປູນະ. ຜ້າປູໝອນ ຜ້າປູບ່ອນ ບ່ອນ ຜ້າປູເສື່ອນັ້ນນະ. ຂາດເບິດແຫຼະພີ່ນ້ອງເອີຍເນາະ. ໂອ້ຍ ຈັ່ງວ່າ ມັນຂາດມັນນັ້ນເບິດ. ມັນເປັນຊຸດບໍ່? ມັນໜ້າຈະມີແຕ່ຜ້າປູໃດ໋. ມີແຕ່ຜ້າປູ. ຖ້າເປັນຊຸດນະ ມັນໜ້າຈະໂຕນັ້ນ ໂຕທີ່ວ່າຢູ່ໃນຜ້າຫົ່ມຫັ້ນ. ຂ້ອຍກໍບໍ່ໄດ້ຮູ້ອີ່ຫຍັງປານໃດນະ ເພາະບໍ່ໄດ້ຊື້ຢູ່ຮ້ານ. ໂອ້ ໂຕມີແຕ່ຜ້າປູກໍມີ. ແມ່ນ ດຽວຊິແກະລອງເບິ່ງເດີ ຄືຊິແມ່ນມີແຕ່ຜ້າປູຕິ. ເດ້ ແມ່ນລະ ມີແຕ່ຜ້າປູ ປູໃສ່ນີ້ນະ. ບໍ່ມີສົບໝອນ ບໍ່ມີອີ່ຫຍັງ. ໂຕເປັນຊຸດຫາ ໂຕນີ້ເທົ່າໃດໂຕນີ້? ອັນນີ້ປະມານ 150 ບາດ ປະມານນີ້. ໂອ້ 50 150 ບາດ. ຄັກ ເບິ່ງເດີ ມີຫຼາຍລາຍຢູ່. 6 ຟຸດບໍ່ນີ້? ແມ່ນ 6 ຟຸດນັ້ນແຫຼະ ໂຕໃຫຍ່ນີ້ແຫຼະ. ໃຊ່ ຄັນໂຕເປັນຊຸດເດຊະ? ຢູ່ທາງດ້ານໜ້າພຸ້ນ. ໂຕນີ້ກໍມີວະ ເນີ້ຍ ມັນຢູ່ໃນຜ້າຫົ່ມນີ້ເດ້. ມັນຈະມີຜ້າຫົ່ມ ແລ້ວກໍ ອຸ້ຍ ໂຕເປັນຊຸດນີ້ເທົ່າໃດ? ດຽວໂທຖາມເອື້ອຍກ່ອນ. ຝົນຕົກມາອີກແລ້ວ. ໂອ້ຍ ຊິບິນໄດ້ບໍ່? ເດ້ ມັນມີໃນນີ້ ດຽວໂທຖາມເອື້ອຍ. ມັນແຕ່ວ່າຈັກເທົ່າໃດນະ. ຝົນກໍທ່ຽວຕົກທ່ຽວຢຸດຢູ່ ພີ່ນ້ອງເອີຍ. ພາຍຸເນາະ. ແປັບໜຶ່ງເດີ ຂ້ອຍກໍບໍ່ໄດ້ໄປໃສ ເອື້ອຍໄປໄທກໍບໍ່ມີຄົນເຝົ້າຮ້ານ ເຝົ້າຮ້ານໃຫ້ລາວ. ອັນນີ້ 500. ມີແຕ່ອັນນີ້ໃດ໋. 520. ມີແຕ່ ມັນມີແຕ່ຜ້າຫົ່ມກັບອັນນີ້ເນາະ. ມັນມີຊຸດໝອນນຳບໍ່ນີ້? ມີຄົບເບິດ ມີຄົບເບິດເລີຍ. ໂຕນີ້ຄົບເຊັດ. 520 ໄປຫຼຸດໃຫ້ລາວເລີຍ 500 ໃຈດີແທ້. ໃຈດີເຮັດຫຍັງເລ ຊື້ແລ້ວ ຊື້ແລ້ວອັນນັ້ນນະ. ໃຫ້ຟຣີເລີຍເອື້ອຍຄົນງາມເອີຍ. ລາວຮູ້ວ່າຖ່າຍຄລິບບໍ່ຈັກວ່າ. ຮະ? ປົກກະຕິຄືບໍ່ຫຼຸດເນາະ. ແມ່ນບໍ່? ເອີ ໂອ້ ມື້ນີ້ມາແປກເວີຍ. ບໍ່ ຂ້ອຍມາໂປໄດ໋. ເດ້ 520 ມັນມີ ມີອີ່ຫຍັງວະ ມີຜ້າຫົ່ມ ມີສົບໝອນ ໝອນຂ້າງ ຜ້າປູ ມີສົບໝອນ ໝອນຂ້າງ ແລ້ວກໍຜ້າປູບໍ ແລ້ວກໍຜ້າຫົ່ມ ຜ້າຫົ່ມ ແມ່ນບໍ່? ແມ່ນແຫຼະ ຜ້າຫົ່ມ. ໂອເຄ ດຽວເລືອກລາຍກ່ອນຊະ. ເຈົ້າຊິເອົາໄປນີ້ບໍ່? ແມ່ນ ຢູ່ໃນພຸ້ນງາມ. ເອີ ໄປ ໄປເອົາຢູ່ໃນເອົາ. ເດີ ເອົາຕົວເປັນຊຸດເອົາ ຊິໄດ້ຜ້າຫົ່ມໃໝ່ນຳແດ່. ຜ້າຫົ່ມກະເມື່ອຍແຕ່ຊັກແລ້ວພີ່ນ້ອງເອີຍ. ເປັນຊຸດແບບມີທອບເປີຫຍັງນະ ເທົ່າໃດວະ? ຖືກໆໃດ໋. ບໍ່ ມັນມີເສື່ອຢູ່ແລ້ວ. ເຈົ້າໄດ້ອັນນີ້ນຳເລີຍນະ ນຸ້ມໄດ໋ນະ ຂ້ອຍຍັງນອນອັນນີ້. ເອີ ມັນມີເສື່ອຢູ່ແລ້ວນະ. ເດ້ ມັນກະມີລາຍ ແລ້ວກະຢູ່ນັ້ນ ອັນດຽວກັນເບິດ. ເດ້ ຜູ້ຊາຍເອົາສີດຳບໍ່? ສີດຳມີບໍ່? ເງິນເອົາສີດຳມາໃຫ້ແດ່. ນ້ອງຊາຍຂ້ອຍວ່າຢາກໄດ້ສີບົວ. ນ້ອງຊາຍເຈົ້າບໍ່? ແມ່ນ ນອນກັບນ້ອງເດ້. ເດ້ ສີບົວ ເຕັມລໍແທນ ໃຫ້ຢາກໄດ້ສີບົວ. ໂອ້ໂຫ ຜູ້ຊາຍເອົາສີດຳເອົາ. ສີດຳເອົາບໍ່? ນີ້ມັນແບບ ມັນຊິວ່າແນວໃດເດ້ ປະມານນີ້. 6 ຟຸດເນາະ. ແມ່ນ 6 ຟຸດ. ມັນເປັນລາຍກາຕູນ ມັນຂອງຜູ້ຍິງຂ້ອຍວ່າ. ໂດຍ. ອັນນີ້ໂອເຄເດ້ ຂ້ອຍຍັງໃສ່ໂຕນີ້. ເປື້ອນ ແຕ່ວ່າຂ້ອຍ ໂອ້ ເປື້ອນເດີ ແຕ່ວ່າຂ້ອຍເອົາອັນນີ້ນຳ. ໃສ່ບໍ່ເປີດ ແມ່ນ ນຸ້ມ. ເອົາໂຕນີ້ແຫຼະຊະ ມັນຈັ່ງຕິດໜີ້ໄດ໋. ເອົາໂລດແຫຼະ. ເອົາແລ້ວບໍ່? ເອີ ໄປໂລດ ມີຈຶ່ງເອົາມາໃຫ້. ບໍ່ໄດ້ ເງິນເດືອນອອກພຸ້ນແຫຼະ. ໂອເຄ. ເງິນເດືອນອອກກ່ອນ ດຽວຊິເອົາມາໃຫ້ເດີ. ໂອເຄ. ຕິດໜີ້ຄືເກົ່າພີ່ນ້ອງເອີຍ ເຮັດໄດ້ຊະ ມັນຂາດແຮງເລີຍ ມັນບໍ່ມີຜ້າ ຈຳເປັນເລີຍເນາະ. ມັນເຍະເດ້. ເອີ ເອົາໄປໂລດ. ພຸ້ນນອນ ເອົາອັນນັ້ນບໍ່ ທີ່ນອນເອົາອີກບໍ່? ນອນບໍ່ນອນ ແກ້ເສື້ອປະຕູ ບໍ່ໄດ້ເລີຍເນາະ. ບໍ່ໄດ້ ມັນເຍະ ເລີຍວ່າມາຫາ ບາບບີ້ໃຈດີຢູ່ ກໍເລີຍມາດາວກ່ອນພີ່ນ້ອງເນາະ. ບໍ່ວ່າກັນ ໄດ້ເງິນ 500 ບາດເນາະ. ແມ່ນ. ເສື້ອໃໝ່ກໍຢາກໄດ້ຢູ່ ແຕ່ວ່າ ໄປເບິ່ງໄປ ເບິ່ງບໍ່? ເອົາເລີຍເນາະ ໂຕນີ້ເນາະ. ໂດຍໆ ເອົາກ່ອນໂຕນີ້. ໂອ້ ສົ່ງເອົາ ໂອ້ຍ ງາມເລີຍນະ. ມື້ໃດເຫັນໃສ່ຊຸດນອນເຫັນເປັນຊະ. ອັນ ເຮົາບໍ່ໄດ້ໄປໃສເດ້ ມັນນຸ່ງແລ້ວມັນສະບາຍນະ. ເຫັນສາວເບວດອກ ເພິ່ນວ່າຢາກໄດ້ເສື້ອໂຕນອນນີ້ນະ ພີ່ນ້ອງເອີຍ. ໂຕນີ້ພາລາແທ້ໂຕນີ້. ໂອ້ ໂຕນີ້ແພງເຕີບໄດ໋ 6,000 ໄປ 6,000 ກວ່າບາດ. ແຕ່ວ່າ 6,000 ກວ່າບາດ. 6,000 ກວ່າບາດ ຮັບປະກັນ 10 ປີ. ແມ່ນ. ແບບມັນເປັນພາລາແທ້ນະ ເພາະວ່າແບບໃນກໍລະນີທີ່ແບບມັນຍ້ວຍ ມັນຍຸບຫຍັງ ເກມຄືນໃຫ້ຄືນປະມານນີ້. ໂອ້ ເວົ້າງ່າຍກໍບໍ່ມີຍຸບເລີຍບໍ່ນອນ? ແມ່ນ 10 ປີ ຊັ້ນແຫຼະ ເຂົາເຈົ້າບໍ່ກ້າຮັບປະກັນດອກ. ແບບໂຮງງານຫັ້ນນະ. ຖ້າວ່າມັນມີບັນຫາກະ ເຮົາຈະດີວກັບໂຮງງານ ກໍເຄມໃຫ້ໃໝ່. ໂດຍ. ໂຕນີ້ໜ້າຈະເປັນລຸ້ນແພງສຸດແລ້ວ. ແມ່ນບໍ່? ແພງສຸດໃນຮ້ານເລີຍ. ໂອ້ ໜັກແຮງເດ້ ສາມຄົນສີ່ຄົນຈຶ່ງຍໍຂຶ້ນ. ຈະລອງຍໍໄໝນີ້? ໂອ້ ໜັກ. ຢ່າເລີຍຊະ. ລຸ້ນອື່ນກໍມີ. ບໍ່ໄດ້ວ່າແຕ່ອັນນີ້ມັນໜັກ ລາຄາກໍໜັກ. ລາຄາກໍໜັກ ແຕ່ມັນກໍຄຸ້ມເດ້. ແລະ ໄດ້ມົງໄດ້ເມຍພຸ້ນແຫຼະ ຈັ່ງວ່າກັນ. ໄດ້ເມຍ ໃກ້ຊິໄດ້ ແລ້ວ. ແຕ່ລະບາບບີ້ເພິ່ນຊິ ເພິ່ນວ່າເພິ່ນຊິອຸດໜູນຕົວນີ້ເນາະ. ອຸດໜູນ ອຸດໜູນຫຍັງ? ຊິ ຊັບພອດ. ເອີ ຊິຊັບພອດຕົວນີ້ເພິ່ນນະ. ໄດ້. ເອີ ແຕ່ງໃຫ້ເລີຍນີ້ ເຄືອໜຶ່ງໄປ ຄັນແຕ່ງໄວ້. ເອີ ຕົວນີ້ຖືກສຸດ. ຕົວນີ້ ເປັນໄດ້ຊະວະ? ຕົວນີ້ປະມານ 1,500 ແຫຼະ 1,500 ບາດ. ຖືກສຸດນີ້ 1,500. ແມ່ນ ແຕ່ມັນບໍ່ດີປານໃດແລ້ວເວາະ. ແຕ່ປະມານ 3-4 ປີໄດ້ຢູ່. 3-4 ປີ ມັນກະຕາມລາຄາມັນຫັ້ນແຫຼະ. ໂດຍ. ແລ້ວກະຕົວນີ້ບໍ່ຮູ້ເທົ່າໃດ ໂຄດໜາເລີຍ. ມີຫຼາຍ ມີຫຼາຍ. ຫຼາຍເນາະ. ແມ່ນ. ເອົາ ໄປໆໆ. ແຕ່ຂ້ອຍຫາມັກນອນທັອບເປີເລີຍ. ແມ່ນບໍ່? ອັນນີ້ຂ້ອຍບໍ່ນອນ. ມັນບໍ່ຍຸບບໍ່ທັອບເປີ? ມັນນຸ້ມເດ້ ມັນແບບເຮົາແບບ ຊິວ່າຈັ່ງໃດວະ ມັນນຸ້ມຫັ້ນນະ. ມັນນຸ້ມ ມັນຄັກ ມັນແບບມັນສະບາຍເດ້ ຂ້າງໃນມີຫຼາຍຢູ່. ແຕ່ກໍມີແບບລຸ້ນອັນນັ້ນອີກ ລຸ້ນນ້ອຍກໍມີ. ມາອຸດໜູນບາບບີ້ກ່ອນພີ່ນ້ອງເອີຍ ບໍ່ແມ່ນອຸດໜູນ ຕິດໜີ້ ຕິດໜີ້ກ່ອນ. ເອີ ແບບນີ້ກໍມີນີ້ ຊ່ວງມັນຊອດ ນີ້ ແບບນີ້ ແບບນີ້ກໍຄັກຄືກັນ. ຂ້ອຍຫາບໍ່ມັກແບບນີ້ ຂ້ອຍມັກເປັນແບບທັອບເປີ. ແພງບໍ່ສຳພວກແບບນີ້? ດຽວໂທຖາມເອື້ອຍເດີ. ມັນຕ້ອງ ແບບນີ້ເທົ່າໃດນີ້? ແບບນີ້ເທົ່າໃດ? ແບບນີ້ເທົ່າໃດ? ຈັກຟຸດນະ? ໂຕນ້ອຍ ນ້ອຍສຸດບໍ່? ເຮີ້ຍ ໂຕຍາວ ໂຕຍາວ. ໂຕຍາວແຫຼະ ຍາວສຸດຫຼືຍາວກາງ? ຍາວກາງ. ຍາວກາງ. ເປັນໜຶ່ງ ດຽວເຂົາໄປເບິ່ງ. ຍາວກາງ ແລ້ວກະນ້ອຍ ແລ້ວກະຍາວ ເອົາບອກມາເບິດເລີຍ. ເຂົາໄປເບິ່ງລາຄາດູບຸຍ. ໂຕໃຫຍ່ສຸດ ລາຄາກໍໄປຈື່ລາຄາ. ໂຕໃຫຍ່ສຸດນະ 2,850. ໂຕກາງເດ? ດຽວກຳລັງເຂົ້າໄປເບິ່ງລາຄາ ມີຢູ່ໃນນີ້ບໍ່ລາຄານະ? ພຸ້ນນະ ເຮັດລາຄາເປັນບິນຕາຕະລາງໃຫ້ນະ. ແປັບດຽວ ບີ ຂໍເວລາແປັບໜຶ່ງ. ໂຕກາງນີ້ກະ ນີ້ໆ ເຫັນແລ້ວ ເຫັນແລ້ວ ໂຕໃດກໍຄຸຍ. ເອີ ນັ້ນ ຂ້ອຍຄິດອອກແລ້ວ ຂ້ອຍຢາກໄດ້ໝອນ. ໝອນບໍ່? ນີ້ ເອີຍ ໝອນ ບໍ່ແມ່ນ ມັນມີສາມລຸ້ນ. ໝອນແບບໃດ ແບບນອນຄັກໆ ນອນບໍ່ ມີສາມອັນ ອັນຄືໃສ ເດ້ ມັນນຸ້ມເດ້ ມັກບໍ່ເລີຍ? ເຈົ້າຂາຍຢູ່ໝອນແພງບໍ່? ໝອນນີ້ໜ່ວຍເທົ່າໃດເກາະ 100 ບາດບໍ່? ແມ່ນ 100 ບາດ ທຸກໜ່ວຍເລີຍແມ່ນບໍ່? ໂອ້ ນີ້ຄື ແມ່ນໆ ແມ່ນໆ. ໝອນອີ່ຫຍັງວະ ເຂົາເອີ້ນ ໝອນເປັດບໍ່? ໝອນປາວານ ບໍ່ ໝອນໝູນນອນນີ້ແຫຼະ ແຕ່ວ່າ ເດ້ ແຕ່ມັນຄືມີແຕ່ແບບນີ້ວະ ມັນອ່ອນ ມັນອ່ອນໂພດ. ກໍເປັນນະ ໃສ່ ຕື່ນເຕັ້ນ ອຸບ ຕຸບ ຕຸບ. ແຕ່ເບບີກຳລັງເຂົ້າໄປເບິ່ງລາຄາໃຫ້. ດຽວເຈົ້າແຊັດມາບອກກໍໄດ້. ເສື້ອຕົວນີ້ຄັກແທ້ເນາະ ແລະ ກົມເງິນກ່ອນ ແລ້ວຊິປ່ຽນ ຢາກປ່ຽນໃໝ່ຢູ່. ຕົວນີ້ຮະ ມັນຍຸບລົງ ນອນຢູ່ເຮືອນກະ ໂອ້ ຕົວນີ້ 10 ປີ ຮັບປະກັນ 10 ປີ ຖ້າມັນ ໂຕນັ້ນກະຢາງພາລາຄືກັນ ກະຈັກຕັ້ງແຕ່ຮຽນ ມ.3 ມ.3 ຈັກປີ ຈົບມາກະ 3-4 ປີແລ້ວບໍ່? ມັນຈະຊິວ່າຢຽບ 10 ປີຄືກັນແລ້ວ ເລີ່ມຍຸບຄືກັນເດ້ ເດ້ ສະເບວເພິ່ນ ສະເບວຫວາ? ສະເບວ ເພິ່ນມາເພິ່ນຄືວ່າຢາກໄດ້. ເພິ່ນຊື້ດອກໄຜ່ພຸ້ນ. ເຈ້ ມັນມີຫະ 2002 2005 2008 ນ້ອຍໄງ ນ້ອຍ ກາງ ເຈ້ ເບິ່ງດູນີ້ ເຈ້ ມີເງິນຊື້ຢູ່ບໍ່? ມີແລ້ວມາຕິດໜີ້ເອົານີ້ ໄດ້ຕົວໃດມາຕິດເອົາ ເຊັນເອົາເລີຍ. ເອົາແມ່ ເອົາແມ່ ຜ້າປິດປາກ ຂາຍທຸກຢ່າງທີ່ໄດ້ເງິນ. ເອີ ມາແຕ່ໃສ? ເອະ ພາເຂົາມາແຕ່ຊື້ດອກໄຟ ດອກໄຟຂາດອີກແລ້ວ ດອກໄຟຂາດອີກແລ້ວ. ແມ່ນ ໃສ່ໃນຫ້ອງນອນ. ເປັນໃດວຽກງານ? ກະເລື້ອຍໆ. ເລີ່ມເຮັດມື້ນີ້ບໍ່? ແມ່ນ ແຕ່ມື້ອື່ນພຸ້ນແຫຼະຈຶ່ງໜັກ ມື້ນີ້ຫາກະແບບ ຍັງກໍວອມເຄື່ອງຊື່ໆໜ້ອຍ. ບັກໄຊຄືມາໂຜຢູ່ພີ້ ມາຊື້ຫຍັງ? ຊື້ຜ້າປູບ່ອນ. ຜ້າປູບ່ອນ ໃຫ້ໃຜ? ຫຶ? ໃຫ້ໃຜ? ເຈົ້າ ເນາະ ອຸ້ຍ ດີໃຈ ເຊີໄພ ຊື້ໃຫ້ຂ້ອຍເອງຢູ່ແລ້ວ ມັນກໍຂາດບໍ່ໄດ້ເດືອນ ເອີ ຄືຊິອັນນັ້ນ ໄດ້ແລ້ວບໍ່? ໄດ້ແລ້ວ ຕິດໜີ້ຄືເກົ່າ ຕິດໜີ້ແລ້ວ ມີບໍ່? ຄັນມີກໍຈ່າຍໃຫ້ກ່ອນ ມີຢູ່ ເອີ ເຈ້ ເອີ ວ່າບໍ່ໄດ້ເສື້ອນະ ບາບີ້ລາວວ່າອັນນະຄັກແລ້ວ ເສື້ອຕົວໃດ? ແຕ່ລາຄາມັນສ່ຳທີ່ນອນພຸ້ນໃດ 2000 ກວ່າພຸ້ນນະ 2002 2005 2008 ນອນແລ້ວບໍ່ຍຸບຕິ? ບໍ່ຍຸບ ສົນໃຈ ນອນແລ້ວຫຼັບບໍ່? ຫຼັບໃນຫວາ? ຍັງໄດ້ນອນບໍ່ຫຼັບ ນອນແລ້ວຝັນດີຖືກເລກຫົກໂຕ ແມ່ນບໍ່? ເຈົ້າຢາກຊື້ຢູ່ນີ້ຫາ ໃຫ້ໂຊກ ເທື່ອລະ 50,000 ຂ້ອຍກໍຊື້ແລ້ວຫວາ. ແລ້ວແຕ່ຄົນມັກ ບາງຄົນກໍມັກແບບນີ້ ໃຊ່ ເຈົ້າໄດ້ຜ້າປູບ່ອນ ໄດ້ຈິ ໄດ້ຢູ່ເຊັດບ່ອນນອນ ເຊັດບ່ອນນອນ ເຊັດບ່ອນນອນບໍ່? ເອົາ ເອີ້ນຊຸດບ່ອນນອນ ເອີ້ນຫາ ມັນປູ ມັນປູຖືກກັນຊະບໍ່? ໃສ່ 5 ຟຸດກໍໄດ້ 6 ຟຸດກໍໄດ້ ບໍ່ເປັນຫຍັງ ແມ່ນບໍ່? ມັນຍືດບໍ່? ມັນເປັນຢາງຍືດບໍ່? ບໍ່ ບ່ອນນອນລະແບບໃດວະ? ແບບອັນນັ້ນບໍ່? ເປັນຜ້າເສື່ອສອງເຄືອປະກອບກັນຫັ້ນນະ ບ່ອນນອນນະ ແຕ່ວ່າໃສ່ຂະໜາດ 5 ຟຸດກໍໄດ້ ແຕ່ວ່າມີບໍ່ຂະໜາດ 5 ຟຸດຢູ່ຫັ້ນ ແຕ່ຫຼັກໆສ່ວນຫຼາຍເຫັນແຕ່ 6 ແມ່ນແຫຼະ ຫົກ ໃສ່ຫົກກໍໄດ້ ເຜື່ອອະນາຄົດໄດ້ຍ້າຍໄປໝ່ອງອື່ນ. ຢາກໄດ້ແຕ່ຜ້າປູນີ້ ບໍ່ ເປັນເຊັດເລີຍ ເປັນເຊັດເດ້ ຢູ່ທາງດ້ານໜ້າ ມັນມີຜ້າຫົ່ມ ມີຫຍັງໄດ້ລະ ໄດ້ແບບນັ້ນແຫຼະ ບໍ່ໃສ່ໄດ້ ຈະຊື້ເອົາເປັນເຊັດບໍ່? ລາວເອົາເລີຍເດ້ ເອົາແຫຼະ ເອົາເສື້ອກ່ອນຊະເຈົ້າ ບັດມີເງິນຊື້ເສື້ອຈັ່ງຊື້ ເອົາເສື້ອຫຍັງ? ຊື້ໃຫ້ຊະບໍ່? ຮະ? ເອີ ບັດມີເງິນພຸ້ນແຫຼະເນາະ ຊື້ໃຫ້ຢູ່ດອກ ຕິດໜີ້ກ່ອນ ຕິດໄດ້ບໍ່ແຫຼະ ບາບີ້? ໄດ້ ເອົາໄປໂລດແຫຼະ ຊິເປັນຫຍັງ ໄດ້ເງິນຈຶ່ງເອົາມາໃຫ້ ແມ່ນບໍ່? ເອົາໄປໂລດ ເອົາໄປໜີ້ທຸກທີບແລ້ວເຮົາບໍ່? ແຫຼະ ມື້ໜ້າຈັ່ງເອົາ ໂດຍ ເອົາໂຕນັ້ນກ່ອນພີ່ນ້ອງເນາະ ເອີ ມາຊື້ແຕ່ດອກໄຟຊິເມືອແລ້ວບໍ່ບາດນີ້? ກຳລັງເອົາເມືອ ພໍດີເຫັນເຈົ້າແຊັດ ບອກໄວ້ຢູ່ຫັ້ນ ບໍ່ບີບໄປເລີຍ ບີບເອົາຊື່ດອກໄຟແລ້ວກໍໃຫ້ເຂົາ. ເຈົ້າກໍຊິໄປພຸ້ນບໍ່? ຮະ? ເຈົ້າກໍຊິໄປພຸ້ນບໍ່? ຊິແລງໆພຸ້ນແຫຼະ ເມືອອາບນ້ຳອາບຫຍັງກ່ອນ. ໂອ້ຍ ພາສາເອົາໂດຣນມາໃຫ້ຫຼິ້ນ ບິນບໍ່ໄດ້ ຝົນຕົກ. ໄດ້ບໍ່? ບໍ່ໄດ້ດອກເນາະ. ໄດ້ຢູ່ ເຈົ້າຢ້ານມັນເພນະ. ມັນກໍບິນຕອນມັນຢຸດ ບິນຕອນມັນຢຸດ. ຕອນມັນບໍ່ຢຸດເດ້ຊະ. ໄປ ໄດ້ ຈັກໂມງຊິປິດຮ້ານນີ້? ວ່າຊິປິດແລ້ວ. ເອີ ຖ້າປິດຮ້ານກໍບໍ່ໄດ້ຍາກ ດຶງລົງຊື່ໆ. ກົດຣີໂມດມັນລົງເອງ. ບໍ່ໄດ້ດຶງຊ້ຳ. ເฮ้ ລາວຢາກໄດ້ ຊື້ໃຫ້ລາວເລີຍ. ຮະ? ແຕ່ນີ້ຂ້ອຍຍັງຕິດ ຍັງຊິໃຫ້ຂ້ອຍຊື້. ເອົາໄປໂລດ ເບວຢາກໄດ້ຕົວໃດ. ເອີ ໂອ້ ບອບບີ້ໃຈດີອັນນີ້ເນາະ. ເອົາໄປໂລດ ເອົາໄປໂລດ. ແລ້ວໄລ່ເງິນຕາມຫຼັງບໍ່? ເອົາ ມື້ນີ້ວັນເສົາ ມື້ວັນອາທິດ ແລ້ວວັນຈັນຈັ່ງເອົາ ວັນຄານມາຊື້ ວັນຄານຈັ່ງມາຊື້ ເອົາ ວັນຈັນຖືກເລກ ວັນຄານຈັ່ງມາເອົາ. ມື້ນີ້ຊິຊື້ຕົວນີ້ ມື້ນີ້ເລກບໍ່ຫວາ? ລາວວ່າຊິຊື້ຕົວແພງໆສຸດໃນຮ້ານໃຫ້ເລີຍ ຄັນຖືກເລກຫົກໂຕນະ. ຂ້ອຍບໍ່ຢາກຄາດຫວັງກັບເຈົ້າ. ເອົ້າ ຂ້ອຍບໍ່ຢາກຄາດຫວັງກັບເຈົ້າ. ເສຍໃຈເດ້. ຂ້ອຍຊິຖືກເລກ ເອົາ ເຫັນບໍ່ ນ້ອງຊື້ເລກກໍຖືກເປັນກີບ. ເຫຼືອໃຈ ເຫຼືອໃຈເດ້ເນາະ. ແມ່ນເຈົ້າກໍຊິຊື້ປອກລະພັນໄປຈັກນະ. ເອີ ໂອ້ ກໍ 1,000 ກໍພໍແລ້ວ 400 ລ້ານເລີຍ. ແກມຫົກໂຕບໍ່? ເອີ ເພື່ອຊິຟຸກ. ໂດຍ ໄປຊະພີ່ນ້ອງເອີຍ ດຽວຈັ່ງວ່າກັນເນາະ. ໂດຍ ທີ່ນີ້ອີ່ຫຼີໄດ໋ນີ້. ອໍ ໂດຍ ສະບາຍດີເດີ ສະບາຍດີເດີ. ມາຊື້ທີ່ນອນພີ່ນ້ອງເອີຍເນາະ ຜ້າປູໃໝ່. ຊື້ທີ່ນອນຫຼືຊື້ຜ້າປູ? ມາຊື້ຜ້າປູທີ່ນອນ. ຜ້າປູ ຊຸດຜ້າປູ.